ກາບສະບາຍດີ ແລະກະສະຫວັດດີພີ່ນ້ອງສູ່ຄູ່ສູ່ຄົນ ໃນບັນຍາກາດຍາມທ່ຽງ ມື້ນີ້ກະໄດ້ມາພົບກັບບ່າວຄຳພົງບ້ານນາ. ມື້ນີ້ກະໄດ້ຢູ່ທີ່ບ້ານໝວກໄຂ່ ທຸກຄົນ ໝວກໄຂ່ ເມືອງຈຳພອນ ແຂວງສະຫວັນນະເຂດ ມາເບິ່ງ ມື້ນີ້ຈະພາທຸກຄົນໄປເບິ່ງອຸບັດຕິເຫດແບບອຸທົກກະໄພພີ່ນ້ອງ ພາຍຸ ພາຍຸມາວານນີ້ນະ ຕອນແລງ ປະມານໂມງ 3 ໂມງນີ້ແຫຼະທຸກຄົນ ຝົນຕົກວານນີ້ ຊ່ວງບ່າຍໆວານນີ້ກະມີພາຍຸລົມ ໂອ້ ເສຍຫາຍຫຼາຍທຸກຄົນ ມາເບິ່ງ ມື້ນີ້ກະຈະພາທຸກຄົນໄປເບິ່ງ ເຮືອນຊານລານແປ້ນກະເບິດຫຼາຍອີ່ຫຼີ ໂຈມໄປຫຼັງຄາໝົດເປັນ 10 ພຸ້ນທຸກຄົນ ຄັນບໍ່ກວ່າປະມານນັ້ນແຫຼະ ໂຈມໄປໂຈມໄປ ໂອ້ ນັບແຕ່ເສົາໄຟເສົາຫຍັງຫັກ ເປັນເຕີອັນຕະລາຍທຸກຄົນ. ມື້ນີ້ກະຈະພາທຸກຄົນມາເບິ່ງມາຊົມນຳກັນເລີຍ ໄປທຸກຄົນມາເບິ່ງນຳກັນ. ເບິ່ງດູພີ່ນ້ອງ ໂຈມລົງແຕ່ຕີນເສົາມັນລົງ ແຕ່ວ່າເຮືອນຕີນເສົາມັນລົງແຕ່ຕີນເສົາແຫຼະທຸກຄົນ. ມາເບິ່ງທາງຫຼັງຄາໂຈມໄປເບິດເລີຍ ບໍ່ໄດ້ມີຫຍັງມັງ ຍັງແຕ່ເກີຍນີ້ ເກີຍນີ້ ຍັງເກີຍນີ້ ໂຈມໄປເບິດເລີຍ. ໂອ້ ພິລຶກທຸກຄົນ ມາເລາະເບິ່ງນຳກັນວ່າເສຍຫາຍຫຼາຍປານໃດ ສ່ວນຫຼັງນີ້. ມາເບິ່ງມຸມທາງນີ້ທຸກຄົນ ລົມມັນມາເປັນຫົວເລີຍວານນີ້ ມາແຫຼະ ຕາມໄດ້ຍິນຂ່າວຫັ້ນ ມັນກະໂຈມລົງມາແຕ່ຕີນເສົາໄກເຕີບ ຊິປະມານມົງແມັດກວ່ານີ້ແຫຼະທຸກພີ່ນ້ອງ. ສ່ວນຫຼັງຄາມັນກະໂຈມໄປຈົນເບິດ ບໍ່ໄດ້ຍັງຈັກດີ້ ເສົາໄຟເສົາຫຍັງກະໄດ້ຫັກເປັນຫຼາວ. ມື້ນີ້ ໂອ້ຍ ຈັ່ງແມ່ນຊາດພີ່ນ້ອງ ຜູ້ເຈົ້າກະລົງໄປລີ້ຢູ່ຫ້ອງນ້ຳພຸ້ນ ຢ້ານຄືນນີ້ຫະ. ໂອ້ ຕະໝົດເລີຍທາງຫຼັງຄາພຸ້ນ ເຫັນແລ້ວພີ່ນ້ອງ ຍັງແຕ່ໄມ້ທາງເທິງ ສ່ວນສັງກະສີເອົາໄປຈົນເບິດ. ໂອ້ ເປັນໜ້າເຫັນໃຈ ບໍ່ມີບ່ອນຢູ່ແລ້ວ. ມາເບິ່ງທາງນີ້ອີກພີ່ນ້ອງ. ເບິດແລ້ວ ເບິດແລ້ວພີ່ນ້ອງ ບໍ່ໄດ້ມີຫຍັງຈັກດີ້ ທາງຫຼັງຄານີ້ໂຈມໄປເບິດເລີຍ ເສົາກະຫັກປະມານສາມ ສີ່ ຫ້າເສົາພຸ້ນແຫຼະ ເສົາກະດີ ບໍ່ມີບ່ອນຊິນອນເລີຍ. ຝົນຕົກມາຈັກຊິໄປນອນຢູ່ໃສບາດນີ້ກະດີ. ໂອ້ ນີ້ຕີນເສົາ ເບິ່ງດູພີ່ນ້ອງ ມັນກະໄກເຕີບພຸ້ນ ລົງໝົດເລີຍ ຕີນເສົາແຕ່ລະຕີນນີ້ ແບບມັນຍົກລົງໝົດເລີຍ. ໃຄແຕ່ຄົນປອດໄພ ບໍ່ໄດ້ເປັນຫຍັງຄົນຫາ ເສຍເຮືອນຊານລານແປ້ນນີ້ໝົດຫຼາຍ ປະມານ 10 ກວ່າຫຼັງພຸ້ນແຫຼະບາດນີ້ຫາ. ຕອນນີ້ກະໄດ້ຢູ່ຕະລ່າງ ເຮັດໃດມັນບໍ່ມີບ່ອນຢູ່ພີ່ນ້ອງ ມາກິນເຂົ້າກິນນ້ຳຢູ່ຕະລ່າງນີ້ແຫຼະ. ຕີນເສົາ ເຫັນແຕ່ຕີນ. ມາເບິ່ງຕີນເສົາໂຕນີ້ໄປແລ້ວ ຕີນເສົາໂຕນີ້ຫາ ຫັກ. ໂອ້ ມັນຫັກແບບບິດເອົາເລີຍວານນີ້ຫາ ຄັນຄົນຢູ່ລຸ່ມນີ້ກະຊິເຈັບຍ້ອນແຫຼະວານນີ້. ໃຄແຕ່ຄົນໄປລີ້ຢູ່ຫ້ອງນ້ຳພີ່ນ້ອງ ບໍ່ມີຫຍັງ ຍັງແຕ່ເກີຍນີ້ ກະມີແຕ່ຊິນອນຢູ່ເກີຍນີ້ແຫຼະ ກາງຄືນມັນບໍ່ມີບ່ອນນອນເດ້. ເບິ່ງນີ້ ນີ້ ເສົານີ້ມັນມາຫັກລົ້ມຢູ່ນີ້ນີ້ ກະຈະພາທຸກຄົນໄປເບິ່ງວ່າມັນໂຈມປະຢູ່ໃສ ສັງກະສີ ໄປເບິ່ງຕໍ່ທຸກຄົນ ໄປເບິ່ງນຳກັນ ມາເບິ່ງນຳກັນພີ່ນ້ອງ. ແຕ່ເຮືອນມັນໂຈມມາວ່າໄກປານໃດ ສ່ວນເຮືອນພຸ້ນ ຢູ່ພຸ້ນພີ່ນ້ອງ. ບາດນີ້ມາເບິ່ງຕອນມັນໂຈມມາ ມັນໂຈມມາປະຢູ່ໃສ ມາເບິ່ງນຳກັນຕອນນີ້ຫາ. ພີ່ນ້ອງ ໄກເຕີບ ອົວະຍົວະ ບໍ່ໄດ້ມີພີສັງ ບາດນີ້ ສັງກະສອກສັງກະສີ ເອົາຫຍັງກະບໍ່ໄດ້ເລີຍ ບາດນີ້ ໝຸ່ນໝົດເລີຍ. ໂອ້ ໜ້າເຫັນໃຈພີ່ນ້ອງ ຄັນແມ່ນຄົນຢູ່ແຖວນີ້ກະຊິເຈັບຍ້ອນ ມີບາດເຈັບແຫຼະທຸກຄົນ ເພາະວ່າເພິ່ນກະແບບບໍ່ຮູ້ຈັກວ່າພາຍຸມານະ ມາແບບ ກະທັນຫັນເລີຍ ແບບລວດເລັວ ແບບຕັ້ງໂຕບໍ່ທັນຫັ້ນນະ ໄດ້ຍິນສຽງຟ້າຮ້ອງຕຶ້ງ ແປັບດຽວລົມມາໂລດພີ່ນ້ອງ ເປັນຫົວແບບເປັນຫົວດຳຄືລື ຄືລື ຄືລືມາໂລດ ແບບບໍ່ທັນ ເອົາບໍ່ທັນເລີຍພີ່ນ້ອງເອີຍ ຈັກຊິເຮັດແນວໃດ ແບບນີ້ແຫຼະ ຕັ້ງໂຕບໍ່ທັນ ແບບມັນມາແບບກະທັນຫັນ ແບບລວດເລັວຫັ້ນນະ. ມາເບິ່ງບາດນີ້ ມັນມາໂຈມປະຢູ່ນີ້ແຫຼະ ມາເບິ່ງເຮືອນຫຼັງນີ້ອີກພີ່ນ້ອງ ເຮືອນຫຼັງນີ້ກໍເສຍຫາຍອີກ ໂອ້ຍ ບໍ່ໄດ້ທຳມະດາເລີຍ. ເບິດເລີຍທາງເທິງຫາ ທຸກຄົນ ພິລຶກພິລ້ຳອີ່ຫຼີ ເບິດເລີຍທາງພຸ້ນຫາ ທາງເທິງພຸ້ນ ແບບເລີກຫຼັງຄາລົງຫັ້ນນະ ໄປເບິ່ງແບບເຮືອນເກົ່າແກ່ ມາເບິ່ງ ປ້າ ໄມ້ກໍຫັກເປັນແຖວ ໄຄແຕ່ຄົນບໍ່ໄດ້ຢູ່ພີ່ນ້ອງເອີຍ ຄັນຄົນຢູ່ກໍຊິເຈັບອີກນີ້ ສັງກະສີມາເບິ່ງນີ້ ມັນມາຖິ້ມທາງນີ້ ພີ້ ນັບແຕ່ເລົ້າເຂົ້າ ນັບແຕ່ຫຍັງບໍ່ໄດ້ຫຍັງ ໂຈມໄປເບິດ ປຽກເບິດວານນີ້ຫາ ໂອ້ ພີ່ນ້ອງ ກະດັກກະດໍອີ່ຫຼີ ພິລຶກອີ່ຫຼີ ພາຍຸມາຄັ້ງນີ້ແຫຼະ ແບບຮຸນແຮງອີ່ຫຼີພີ່ນ້ອງ ເປັນຄັ້ງແລກ ຄັ້ງທຳອິດ ທີ່ບໍ່ເຄີຍເຫັນໃນປະຫວັດສາດ ຖືວ່າ 100 ປີ ຫາກະເຫັນເທື່ອໜຶ່ງແຫຼະທຸກຄົນ ແຕ່ເກີດມານີ້ເພິ່ນກໍດີ ຈະເປັນຫຸ່ນເຮືອນກົກເຮືອນເຄົ້າ ເຮືອນແຕ່ປູ່ຍ່າຕາຍາຍ ແຕ່ສະໄໝແຕ່ກີ້ແຕ່ກ່ອນພີ່ນ້ອງ. ພິລຶກພິລ້ຳພີ່ນ້ອງເອີຍ. ເລົ້າເຂົ້າ ເລົ້າເຂົ້າກໍເອົາໄປ ປ້າໂທ້. ຫາກເຈົ້າໄຄແນ່ ເຈົ້າເຄື່ອງມືກັບມືແມ່ເສີດນີ້ຕິ. ເຄື່ອງມືຢູ່ດອກ ເຄື່ອງມື ເບິ່ງບ່ອນຢູ່ບ່ອນນອນນີ້ ນີ້ເຂົາຖ່າຍໃນເຮືອນນີ້ ຖ່າຍໂລດຫັ້ນ ເຫັນບໍ່? ເປັນໃດພີ່ນ້ອງ ເບິ່ງນະພີ່ນ້ອງເອີຍ. ຂໍຄວາມຊ່ວຍເຫຼືອເດີເດ້. ຂໍຄວາມຊ່ວຍເຫຼືອນະ ຜູ້ໃດໃຈບຸນກໍໄດ້ ເຮັດໄດ້ ເສຍຫາຍໝົດ ເສຍຫາຍໝົດ ຫຼາຍອີ່ຫຼີ ຈົນບໍ່ມີຫາບ່ອນຊິໝົນ. ຢູ່ທີ່ບ້ານເກີດແມ່ພະນານ້ອຍເດີ ບ້ານມ່ວງໄຂ່ ເມືອງຈຳພອນ ແຂວງສະຫວັນນະເຂດ. ຈົນວ່າ ມັນມີ ມັນປົດອອກໝົດ ອັນນີ້ບໍ່ເຫັນນະ ຂ່າວຄືຈົນບໍ່ໄດ້ຫຍັງ ປົດອອກພຸ້ນ ໄປຖິ້ມທີ່ເຮືອນບັກຊູນທະລຸ ນີ້ເດ້ ມັນຊັກໃສ່ນີ້ ນີ້ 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 ເຫັນແລ້ວທະລຸນີ້ໄໝ້ເລີຍ ບ່ອນຢູ່ບ່ອນນອນເພິ່ນປຽກໝົດ ນີ້ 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 ຕົວນີ້ ນີ້ ມັນສຽບໃສ່ຕົວນີ້ກໍໄດ້ ຕົວນີ້ ນີ້ ແລ້ວໄປສຽບນີ້ໝ່ອງນີ້ອີກນີ້ ບໍ່ ໄຄແຕ່ກາງເວັນເນາະ ຄັນກາງຄືນ 3 ໂມງ ແລະເຮືອນຄົວຫັ້ນກໍທະລຸອີກສອງແຜ່ນຫັ້ນ. ຍັງເຫຼືອ ບໍ່ ເຮືອນຄົວ ເຮືອນໃຫຍ່ ເຮືອນແມ່ອາຍບໍ່ໄດ້ເປັນຫຍັງເນາະ ບໍ່ ພໍແຕ່ປອງຢ້ຽມອັນນັ້ນ ໄຄນັ້ນນະ ເສົາເຮືອນຫັ້ນກະ ມັນກະໄປໜ້ອຍໜຶ່ງ ມັນໂຍກໄປໜ້ອຍໜຶ່ງ ອັນນີ້ຫັ້ນລັ່ນກຶກບາດດຽວ ຄັນນີ້ມັນບໍ່ຄາຫ້ອງພື້ນຫັ້ນນະ ກໍລຽບຮ້ອຍ ໂອ້ຍ ບໍ່ທຳບໍ່ໂຊ ຊຳໃນຢູ່ວັນອອດ ບໍ່ຊຳໃນ ຈົນບ່ອນຢູ່ບ່ອນນອນກໍຈົນບໍ່ມີ ຈະວ່າເດີ. ບາດນີ້ກໍຈະພາພີ່ນ້ອງມາເບິ່ງຫຼັງໂຕນີ້ອີກພີ່ນ້ອງ ມາເບິ່ງເຮືອນຫຼັງນີ້ ເປັນຫຼັງທີສີ່ເລີຍພີ່ນ້ອງເອີຍ ເບິດຫຼັງຄາຫັ້ນ ຈົນບໍ່ໄດ້ມີຈັກດີ້ຫຼັງຄາຫັ້ນພີ່ນ້ອງ ເລີກໄປເບິດເລີຍ ເບິ່ງພຸ້ນໄປຖິ້ມຢູ່ເດີ່ນ ຈັ່ງແມ່ນເອົາໄປຄັກໄປແນ່ ພິ ພິລຶກພີ່ນ້ອງ ເສຍຫາຍຢ່າງໜັກເລີຍ ຊຸດນີ້ຫາ. ມາເບິ່ງໄມ້ຊະຊາຍຕາມເດີ່ນ ໂຕກະດັກກະດໍອີ່ຫຼີພີ່ນ້ອງ. ສ່ວນວ່າທາງນັ້ນກໍເປັນລົດເພິ່ນມາແປງໄຟສ້າງໄຟພີ່ນ້ອງ ເສົາໄຟມັນຢາກລົ້ມທັບເຮືອນ. ມາເບິ່ງຫຼັງນີ້ກໍເບິດທາງເທິງພີ່ນ້ອງເອີຍ ບໍ່ໄດ້ຫຍັງຈັກດີ້ ຈັກແມ່ນຄັກແມ່ນແນ່ ເສົາໄຟກໍຢາກລົ້ມ. ມື້ນີ້ກະທາງຊ່າງໄຟເພິ່ນກໍມາແປງຟືນແປງໄຟພີ່ນ້ອງ ເພາະວ່າເສຍຫາຍໜັກ ຟືນໄຟກະໃຊ້ບໍ່ໄດ້ເລີຍ ບໍ່ປົກກະຕິພີ່ນ້ອງເອີຍ. ກະຍັງອີກຫຼາຍຫຼັງພີ່ນ້ອງ ຍັງປະມານສາມ ສີ່ ຫ້າຫຼັງຄາພຸ້ນແຫຼະ. ລົມເຮັດພີ່ນ້ອງ ວານນີ້ ໂອ້ ລົມແຮງເອົາແທ້ເອົາວ່າ ຝົນຕົກວານນີ້ ລົມເປັນຫົວ ເປັນກຳລັງໃຈໃຫ້ພີ່ນ້ອງ. ທາງນີ້ກໍກຳລັງຂຶ້ນເສົາໄຟ ເສົາໄຟຫັກລົ້ມລົງເລີຍວານນີ້. ມື້ນີ້ຊ່າງໄຟເພິ່ນມາແປງໄຟ ພີ່ນ້ອງ ຫຼັກໄຟຫັກ ກຳລັງແປງໄຟຕອນນີ້ຫາ. ຫຼັງຄາເຮືອນກໍໄດ້ຍິນເພິ່ນເວົ້າໂຈມໄປ ຫຼັງຄາໝົດຈັກເທົ່າໃດຫຼັງ. ຕອນນີ້ກໍກຳລັງຊ່າງໄຟ ເພິ່ນກຳລັງແປງໄຟຕອນນີ້ຫາ. ເສົາໄຟລົ້ມ ເສົາໄຟລົ້ມ ຝົນຕົກລົມແຮງເອົາແທ້ເອົາວ່າ. ເພິ່ນໄດ້ປ່ຽນເສົາໄຟໃໝ່ພີ່ນ້ອງ ເພາະວ່າມັນຫັກແລ້ວ ເສົາໄຟໂຕນີ້ກໍດີ ແຕ່ວ່າໄຄ ແຕ່ມັນບໍ່ທັບເຮືອນພີ່ນ້ອງ ຍັງໄຄຢູ່. ເບິ່ງດູຫາ ຫັກຄັກຫັກແນ່ນີ້ ໂອ້ ເພາະວ່າຫຼັງຄາໂຕອື່ນມັນມາຕຳໃສ່ສາຍໄຟຫັ້ນນະ ລົມເອົາໄປພີ່ນ້ອງ. ບ່ອນເຮັດຢູ່ເຮັດກິນກໍບໍ່ມີພີ່ນ້ອງເອີຍ ເຮັດແນວໃດນີ້? ເພິ່ນໂຈມໄປເບິດວານນີ້ເລີຍນີ້ ມາເຮັດກິນຢູ່ຕະລ່າງນີ້ກໍຢ້ານເຮືອນທັບກໍປານນີ້ນີ້. ຂໍຄວາມຊ່ວຍເຫຼືອເດີ. ໂຈມໄປໝົດແລ້ວ ທາງຫຼັງຄາກໍຈຳເປັນຕ້ອງຢູ່ແລ້ວ ມັນບໍ່ມີບ່ອນຢູ່ ຈັກຊິເຮັດແນວໃດ. ຖືວ່າຄັ້ງແລກໃນຊີວິດ ຫາກະເຫັນ ຍັງບໍ່ເຄີຍເຫັນແຕ່ເກີດມາ ກໍຫາກະປີນີ້ແຫຼະ. 2025 ໃຊ່ວ່າເປັນຈັ່ງຊີ້ 2025 ໂອ້ຍ ຈັກເທົ່າໃດປີແລ້ວເນາະ ມາຮອດປີນີ້ຫາກະເຫັນຢ່າງແຮງໜັກໜ່ວງເລີຍພີ່ນ້ອງ. ປະມານມຸງ 10 ຫຼັງຄາພຸ້ນແຫຼະ ບ້ານນີ້ນີ້ ສະເພາະເສຍຫາຍນີ້ ບໍ່ຈັກເສົາໄຟຫັກ. ມື້ນີ້ກໍທາງຊ່າງໄຟເພິ່ນກໍໄດ້ມາແປງໄຟໃຫ້ ກໍໜ້າຊິແລ້ວມື້ນີ້ ຕົ້ນຫັກ ຕົ້ນບໍ່ໄດ້ຫັກ ເສົາກໍດີ ແຕ່ວ່າເຮືອນນີ້ຕິ ພິລຶກພິລ່ຳອີ່ຫຼີ ເສຍຫາຍຫຼາຍອີ່ຫຼີ ເພື່ອຊິໄດ້ມຸງໃໝ່ນີ້ກໍບໍ່ ຈັກຊິຫາມາທີ່ໃສພີ່ນ້ອງ ມັນຫັກມາແລ້ວ ໄມ້ທາງເທິງກໍດີ ພໍແຕ່ໄດ້ຢູ່ທາງລຸ່ມນີ້ກໍຊິໄດ້ນອນໄປ ເພື່ອຊິໄດ້ບໍ່ແມ່ນງ່າຍ. ພາຍຸ ພາຍຸ ພີ່ນ້ອງເອີຍ ແບບຕັ້ງໂຕບໍ່ທັນເລີຍ ລູກນີ້ຫັ້ນມາຫັ້ນ. ສ່ວນວ່າໄມ້ ຕົ້ນໄມ້ຕົ້ນຕອກນີ້ຫັກເປັນແຖວເລີຍ ບ່ອນໃດມັນໄປຫາ. ຕ້ອງມາເບິ່ງສາດເຕັມໝົດເດີ່ນນີ້ພີ່ນ້ອງ. ຍັງບໍ່ໄດ້ເກັບຢູ່ແຕ່ວານນີ້ນີ້. ພຸ້ນ ຫຼັງກະຊີພຸ້ນ ຮອດຫຼັງບ້ານ ເບິ່ງ ມາບ້ານເກີດ ມາບ້ານເກີດພີ່ນ້ອງ ຄັ້ງແລກ ປີ 2025 ພາຍຸເຂົ້າບ້ານ ແຕ່ພໍ່ແມ່ບໍ່ຢູ່ ຢູ່ແຕ່ເອື້ອຍ. ເປັນເຮືອນແມ່ບໍ່ນີ້ຫາ? ເປັນບ້ານເກີດຂອງແມ່ພະນານ້ອຍເອງນີ້ແຫຼະ ບ້ານມົງໄຂ່ ເມືອງຈຳພອນ ແຂວງສະຫວັນນະເຂດ ນີ້ແຫຼະບ້ານເກີດຂອງແມ່ພະນານ້ອຍແຫຼະນີ້. ໂອ້ ແຕ່ພໍ່ກັບແມ່ເພິ່ນບໍ່ຢູ່ແລ້ວ ຢູ່ແຕ່ເອື້ອຍ ເອື້ອຍກັບຜົວກໍບໍ່ມີ. ເປັນລູກນ້ອຍ ອັນນີ້ກໍຫຼານເພິ່ນ ອັນນີ້ກໍໄດ້. ຖ້າຫາກແມ່ນໃຜເຂົ້າມາເບິ່ງກໍຂໍກົດໄລກົດແຊແດ່ເດີ ຕິດຕາມແດ່ ເປັນກຳລັງໃຈແດ່. ເປັນເຈົ້າຂອງເຮືອນພີ່ນ້ອງ ຕອນນີ້ກໍບໍ່ມີບ່ອນຢູ່ ກໍຢູ່ຕາລາງ ພາກັນຊົນຢູ່ ກໍຄິດຢ້ານ. ນອນຕາລາງນີ້ແຫຼະ. ຕອນແລງນີ້ກໍຈັກເພິ່ນຊິນອນຢູ່ໃສ ແລະຕອນແລງນີ້ກໍຍັງບໍ່ຊາບເທື່ອພີ່ນ້ອງເອີຍ. ພາຍຸ ມີປ້າມີນ້າສາວຢູ່ມາກຳລັງໃຈຢູ່ແຖວນີ້. ບັນດາພີ່ນ້ອງເພິ່ນກໍມາເປັນກຳລັງໃຈໃຫ້ມື້ນີ້ກໍດີ ຢູ່ບ້ານມົງໄຂ່ ມົງໄຂ່ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງ. ຕອນນີ້ກໍມາເປັນກຳລັງໃຈໃຫ້ ບໍ່ເປັນເສື້ອນອນເສື້ອຫຍັງກໍປະຢູ່ຕາລາງ ເພາະວ່າຢູ່ເທິງກໍມັນບໍ່ມີບ່ອນມຸງເລີຍພີ່ນ້ອງເອີຍ ເພາະວ່າຝົນຕົກລົງມາມັນກໍຊິປຽກເບິດແຖວນີ້ຫາ. ເບິ່ງມື້ນີ້ ມີແຕ່ເພິ່ນຢູ່ເກີຍນີ້ແຫຼະ ມາເບິ່ງຄຶ້ມຟ້າຄຶ້ມຝົນອີກແລ້ວພີ່ນ້ອງເອີຍ ຝົນຊິຕົກອີກແລ້ວນີ້ ຊິເຮັດແນວໃດນີ້ ເຮືອນຊິຢູ່ກໍບໍ່ມີ ເພິ່ນກໍດີຈັກຊິເຮັດແນວໃດ. ຕອນນີ້ກໍຊົນຢູ່ຕາລາງນີ້ ຢູ່ບ້ານມົງໄຂ່ເດີພີ່ນ້ອງເອີຍ ພາຍຸມາກະທັນຫັນວານນີ້ ໃນບັນຍາກາດຍາມບ່າຍປະມານໂມງ 2 ໂມງປາຍນີ້ແຫຼະ ທຸກຄົນມາເປັນຫົວແດງ ບໍ່ຈັກເລົ້າ ບໍ່ຈັກຖຽງໄຮ່ຖຽງນາພີ່ນ້ອງ. ມື້ນີ້ກະບ່າວຄຳພົງກະໄດ້ມາຖ່າຍຄລິບໃຫ້ພີ່ໆນ້ອງໆເບິ່ງ ກະເສຍຫາຍຫຼາຍ. ມື້ນີ້ບໍ່ ຊ່າງແປງໄຟເພິ່ນກະໄດ້ມາເຮັດຟືນເຮັດໄຟ ມື້ນີ້ກະຍັງບໍ່ທັນແລ້ວເທື່ອ ເສົາໄຟຫັກ. ໂອ້ ໜ້າເຫັນໃຈພີ່ນ້ອງເອີຍ ບ່ອນຊິຢູ່ກໍບໍ່ມີ. ພີ່ນ້ອງເອີຍ ຫຼັງຈາກບ່າວຄຳພົງກໍໄດ້ໄປເບິ່ງພາຍຸເຂົ້າທີ່ບ້ານມ່ວງໄຂ່ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງ ກໍໄດ້ໄປເບິ່ງກໍເສຍຫາຍຫຼາຍອີ່ຫຼີ ພາຍຸມາກໍເປັນຄັ້ງແລກຂອງບ້ານເພິ່ນ. ປີແຕ່ເກົ່າກໍໄດ້ຍິນແຕ່ບ້ານເພິ່ນເມືອງທ່ານ ພາຍຸເຂົ້າ ພາຍຸເຂົ້າ ແຕ່ວ່າຮອດຊ່ວງປີນີ້ລະມາເຂົ້າທາງບ້ານມ່ວງໄຂ່ ພີ່ນ້ອງ ເສຍຫາຍ ຫຼັງຄາເຮືອນກະເບິດຫຼາຍ ແບບຕັ້ງໂຕບໍ່ທັນ ມາແບບຄວາມໄວຫັ້ນນະ ປະມານ 2 ໂມງກວ່າ ໜ້າຈະເຂົ້າໂມງ 3 ໂມງແລ້ວລະທຸກຄົນ ຟ້າດັງຕຶບບາດດຽວ ແລ້ວກໍມາ ບາດນີ້ບໍ່ຈັກລົມບໍ່ຈັກຫຍັງ ແບບວ່າ ໂອ້ ລົມແຮງອີ່ຫຼີພີ່ນ້ອງ ແບບເປັນກ້ອນເລີຍ ມາຫັ້ນ ມາແລ້ວມາຕຳໃສ່ເຮືອນໃສ່ຊານ ບາດນີ້ ໂອ້ ໂຈມໄປເບິດຫຼັງຄາຫັ້ນ ບາງຫຼັງກໍຫັກ ເສົາຫັກ ແບບຕົກລົງແຕ່ຕີນເສົາຫັ້ນນະ ປະມານ 2-3 ແມັດພຸ້ນແຫຼະ. ໂອ້ ແຕ່ວ່າຄົນບໍ່ໄດ້ເປັນຫຍັງ ທໍ່ແຕ່ເຮືອນທໍ່ແຕ່ຊານທຸກຄົນ ເພາະວ່າພວກຄົນກໍປົບທັນ ຜູ້ບາງຄົນກໍກອດກົກເສົາກອດຫຍັງ. ໂອ້ ໜ້າເຫັນໃຈພີ່ນ້ອງ ເພາະວ່າບໍ່ເຄີຍເຫັນ ຫາກະເຫັນຄັ້ງແລກນີ້ ກະເສຍຫາຍຫຼາຍອີ່ຫຼີ ເຮືອນກະ 10 ຫຼັງ ຕາມເພິ່ນເວົ້າຫັ້ນນະ ຖາມເພິ່ນທາງບ້ານເພິ່ນຫາ ແຕ່ວ່າເສົາໄຟນີ້ກໍໜ້າຈະປະມານໂມງສາມເສົານີ້ແຫຼະ ທຸກຄົນມາເບິ່ງຊ່າງແປງໄຟ ເພິ່ນມາແປງໄຟ ເສົາຫັກ ເສົາໄຟຫັກຫັ້ນນະ ມັນໂຈມຫຼັງຄາເຮືອນ ໄປຕຳໃສ່ເສົາໄຟ ບາງເສົາກະແບບວ່າລົ້ມລົງ. ໂອ້ ພິລຶກພິລ້ຳ ທຸກຄົນໜ້າເຫັນໃຈ ໄປເບິ່ງເລີຍກໍດີພີ່ນ້ອງເອີຍ ເພາະວ່າເປັນບ້ານຂອງຊົນເຜົ່າບຣູທຸກຄົນ ໄປເບິ່ງກໍດີ ບໍ່ມີບ່ອນຢູ່ບ່ອນເຊົາ ບ່ອນພັກບ່ອນນອນ ມັນເບິດເລີຍເດ້ ທາງເທິງໂຈມໄປເບິດລະ. ບັດນີ້ຜູ້ຍັງແຕ່ເກີຍກໍນອນຢູ່ວັດຊັ້ນ ຢູ່ຕະລຸ່ມຕະລາງໄປພີ່ນ້ອງ ເພາະວ່າຕັ້ງໂຕບໍ່ທັນ ຈັກຊິເຮັດແນວໃດພີ່ນ້ອງເອີຍ. ພາຍຸອຸທົກກະໄພຄູ່ມື້ນີ້ ຟ້າຝົນຊົນລະທາ ກະມັນບໍ່ຄືເກົ່າພີ່ນ້ອງ. ບ່າວຄຳພົງໄດ້ໄປເຫັນແລ້ວ ໂອ້ ກະສະແດງຄວາມເສຍໃຈນຳ ເປັນກຳລັງໃຈໃຫ້ ໄວ້ເປັນກຳລັງໃຈໃຫ້ພີ່ນ້ອງ ເຊິ່ງເປັນບ້ານຂອງແມ່ພະນານ້ອຍແດ່ ກະເບິດສອງຫຼັງ ບ້ານແມ່ເຖົ້າເພິ່ນໄດ້ເມືອເບິ່ງຢູ່ບ້ານເກີດເມືອງນອນ ວານນີ້ກໍໄປເບິ່ງນຳເພິ່ນ ວານນີ້ກໍດີ. ໂອ້ ໜ້າເຫັນໃຈໝົດສອງຫຼັງ ສ່ວນວ່າໂຈມໄປຫຼັງຄາ ມີແຕ່ຫຼັງຄານີ້ແຫຼະເອົາໄປພີ່ນ້ອງ ຕຳໃສ່ກໍ ໂອ້ ມັນໄປໄກເຕີບໄດ໋ ຊິປະມານໂມງ 50 ແມັດພຸ້ນແຫຼະທຸກຄົນ. ຄັນແມ່ນຕຳໃສ່ຄົນກໍ ໂອ້ ຊິບາດເຈັບແຫຼະ ຄັນບໍ່ເປັນຫຍັງກໍດີ ເວົ້າວ່າຊັ້ນແຫຼະ. ຫາກແຕ່ວ່າຄົນກໍຖືວ່າເອົາໂຕລອດທຸກຄົນ ມີແຕ່ປົບທຸກຄົນ ເຂົ້າຫ້ອງນ້ຳຫ້ອງຫຍັງໄປວ່າຊັ້ນ ເພາະວ່າເຫັນແລ້ວກໍດີ. ແຕ່ວ່າບັນດາພີ່ນ້ອງ ຜູ້ມີນ້ຳໃຈ ຜູ້ນ້ຳໃຈໃສສັດທາ ຜູ້ໃຈບຸນ ຜູ້ໃຫຍ່ໃຈດີຄົນໃດຄິດວ່າເມດຕາປານີ ຢາກຊ່ວຍເຫຼືອເພິ່ນ ກໍໃຫ້ຕິດຕໍ່ມາທາງບ່າວຄຳພົງບ້ານນາເດີພີ່ນ້ອງ. ຖ້າຕິດຕໍ່ມາບ່າວຄຳພົງກໍຊິຖ່າຍລົງທາງຄລິບຢູທູບນີ້ໃຫ້ພີ່ໆນ້ອງໆເຮົາເບິ່ງ. ມີຫຍັງໄປແຈກໃຫ້ເພິ່ນ ກໍບໍ່ແມ່ນວ່າບ່າວຄຳພົງຊິຮັບເງິນແລະກໍບໍ່ໃຫ້ເຫັນຫັ້ນນາ. ແຕ່ວ່າຕິດຕໍ່ມາທາງເບີກໍໄດ້ 02092988725 02092988725 ພີ່ນ້ອງ. ບ່າວຄຳພົງກໍໄດ້ໄປເບິ່ງວານນີ້ກະ ໂອ້ ກໍໜ້າເຫັນໃຈທຸກຄົນ ບໍ່ມີບ່ອນຢູ່ບ່ອນເຊົາ ບ່ອນພັກບ່ອນນອນ ຢູ່ຕະລຸ່ມຕະລາງ ຄິດວ່າເຮືອນກໍຍັງເຊຍັງລົ້ມຢູ່ ກໍຢູ່ ຈັກຊິເຮັດແນວໃດ ມັນບໍ່ມີບ່ອນຢູ່ ເພິ່ນກໍດີ. ແຕ່ວ່າຈຳເປັນພີ່ນ້ອງ ຈັກຊິເຮັດແນວໃດ ເພິ່ນກໍດີ ຈຳເປັນຢູ່ຕະລາງ ຢ້ານມັນທັບກໍປານນີ້. ວານນີ້ກໍກິນເຂົ້າຢູ່ຕະລຸ່ມຢູ່ຕະລາງພີ່ນ້ອງ ມາເບິ່ງຖຽງໄຮ່ຖຽງນາກໍເບິດຫຼາຍຫຼັງໄດ໋ພີ່ນ້ອງເອີຍ. ໂອ້ ເປັນໜ້າເຫັນໃຈພີ່ນ້ອງ ກໍໄດ້ມາຖ່າຍທຳໃຫ້ພີ່ໆນ້ອງໆເຮົາເບິ່ງ. ຕອນນີ້ກໍມາຮອດບ້ານເຮົາແລ້ວ ພາຍຸແຕ່ກີ້ກໍໄດ້ຍິນແຕ່ບ້ານເພິ່ນເມືອງທ່ານ. ຕອນນີ້ກໍສ່ວນວ່າມື້ນີ້ບ່າວຄຳພົງກໍໄດ້ມາຖ່າຍຄລິບໃຫ້ພີ່ໆນ້ອງໆເຮົາເບິ່ງ ກໍຊິໄດ້ຈົບສ່ຳນີ້ກ່ອນພີ່ນ້ອງ ໃຫ້ຝາກຕິດຕາມແດ່ເດີ. ມີຄລິບດີໆມາບ້ານນາພີ່ນ້ອງເຮົາກໍຊິໄດ້ເຫັນ ຄລິບໃດຄລິບໃດກໍດີ. ສ່ວນວ່າມື້ນີ້ບ່າວຄຳພົງກໍຊິໄດ້ຂໍກາບຄຳວ່າ ສະບາຍດີພີ່ນ້ອງສູ່ຄູ່ສູ່ຄົນ.